ກາບສະບາຍດີພໍ່ແມ່ພີ່ນ້ອງ FC ມື້ນີ້ຄອນໄດ້ພາພີ່ນ້ອງມາເບິ່ງໜອງເນາະ ໜອງທີ່ຫຼຸດມື້ນັ້ນເນາະພີ່ນ້ອງເນາະ ວ່າມັນເປັນແບບໃດ. ອັນນີ້ຄືນາຂ້າພະເຈົ້າເອງ ຫາຍໜ້າຫາຍຕາໄປດົນໆ ບໍ່ໄດ້ລົງຄລິບ ຄາວຽກຫຼາຍພີ່ນ້ອງເອີຍ ມີວຽກຫຼາຍ ກໍເລີຍບໍ່ໄດ້ລົງຄລິບ. ຊິພາໄປເບິ່ງໜອງທີ່ຫຼຸດເນາະ ນ້ຳມັນຢູ່ຫຼືບໍ່. ນີ້ຄືພໍ່ເຮັດໂຮແລ້ວເນາະພີ່ນ້ອງ ເຮັດໂຮໜອງ ພໍ່ເຮັດໂຮແລ້ວນີ້. ລາວວ່າເອົາຫອຍມາປ່ອຍໃສ່ກັນເນາະພີ່ນ້ອງ ຫອຍຈູບ ຫອຍຂົມກັບຫອຍໂປກ ຫອຍໂປກ. ໂອ້ ມີປາຍຫາມອີກເນາະ. ປູກໝາກເຜັດ ປູກຫຍັງຊະອີກ. ນີ້ຄືປາຍເພິ່ນເນາະ ເພິ່ນຫາມ ຫາມລົງຊ່ອນ ແລະ ຫາມເອົາຫອຍ ເດັດຂາດ. ຫອຍຂ້ອຍເອົາມາປ່ອຍໃສ່ຢູ່ໜອງນີ້ ເພິ່ນເວົ້າໄດ໋ ພີ່ນ້ອງເອີຍ. ນີ້ກໍຄືກັນເນາະ ເພິ່ນວ່າຫາມລົງຊ່ອນ ແລະ ຫາມເອົາຫອຍເດັດຂາດ. ຫອຍຂ້ອຍເອົາມາປ່ອຍ ຖ້າຫູໃໝ່ເດີ ເພິ່ນວ່າໄດ໋. ຫອຍເພິ່ນເອົາມາປ່ອຍໃສ່ໜອງນີ້ພໍເນາະ ພໍ່ເພິ່ນເອົາຫອຍມາປ່ອຍໃສ່ໜອງນີ້. ນ້ຳຢູ່ແລ້ວພີ່ນ້ອງ ນ້ຳຢູ່ແລ້ວ. ເພິ່ນກຳລັງຫາເບິ່ງຫອຍເພິ່ນເນາະ. ຫອຍເທົ້ານີ້ລະ ເອົາມາປ່ອຍ ເທົ້ານ້ອຍໆນີ້ ເທົ້ານ້ອຍໆດຳໆ ອັນນີ້ລະ. ເພິ່ນປູກໝາກເຜັດອີກ ໝາກເຜັດຕາມຄູໜອງເພິ່ນເນາະ. ຄວັດໄດ້ຊ່າງມັນນະ ຫາເບິ່ງຫອຍ ຫາເບິ່ງຊ່າງມັນໝໍນີ້. ເອົາຫອຍກັນເອົາມາປ່ອຍເດີ ຄວັດເບິ່ງເຂົາວ່າ. ນັ້ນຄືອ້າຍເທົ້ານີ້ເນາະ ໝໍນ້ອຍໆ ໝໍນີ້ກໍເປັນໄປຫາຫອຍຄືດຽວ ໝໍນີ້ກໍນີ້ ເອົາຫອຍມາປ່ອຍໃສ່ໜອງນີ້ ພີ່ນ້ອງເອີຍ. ເອົາ ຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ. ຝາກກົດໄລກົດແຊແດ່ເດີ ຝາກກົດຕິດຕາມແດ່.